ກໍໃຫ້ເກັບຄ່າທາງເອົາ ໃຫ້ເສຍເປັນປີທົ່ວປະເທດ. ສົມມຸດວ່າປີໜຶ່ງລ້ານກີບ ຜູ້ໃດມີລົດນີ້ຄັນລະລ້ານ ເອົາຄັນລະລ້ານຕໍ່ປີ ເສຍຄ່າທາງປີລະລ້ານກີບ. ນີ້ ໃຫ້ຍີ່ປຸ່ນສ້າງໃຫ້ເບິດທົ່ວປະເທດ ຈະໄປໃສກໍແລ້ວແຕ່ ແຕ່ລົດທຸກຄັນຕ້ອງເສຍລ້ານກີບ ເສຍລ້ານກີບໃຫ້ຍີ່ປຸ່ນຫັ້ນນະ. ລຸງຈະອອກຄວາມຄິດແບບນີ້ ມີລ້ານຄັນກໍລ້ານກີບຕໍ່ປີ ໃຫ້ຍີ່ປຸ່ນເກັບເອົາຄ່າທາງ ເປັນເວລາ 30 ປີ ໃຫ້ເວລາ 30 ປີ ເໝືອນດັ່ງທາງເມືອງໄທ ທາງເມືອງໄທ ທາງໄຮເວໂຕອີກະເດັກຫັ້ນນະ ບໍ່ແມ່ນໄທເຂົາເຈົ້າລົງທຶນເອງໃດ໋ ບໍ່ແມ່ນໃດ໋. ຂ້າພະເຈົ້າໄປ 92 ທາງອີກະເດັກກຳລັງສ້າງ ທາງໂຕວາຍຫັ້ນນະ ແມ່ນຝຣັ່ງເສດກັບເຢຍລະມັນໄດ້ສ້າງ. ຝຣັ່ງເສດເຢຍລະມັນເກັບເອົາ 15 ປີ ເບິດ 15 ປີແລ້ວກໍມອບໂຄງການນັ້ນຄືນໃຫ້ລັດ ໃຫ້ລັດຖະບານໄທ. ແມ່ນບໍ່? ພີ່ນ້ອງຄົນໄທທີ່ຟັງຢູ່ ແມ່ນບໍ່ລະ? ປະມານນັ້ນ ເຂົາເຈົ້າເກັບເອົາຄັນລະ ຂຶ້ນໄປປັບ ຄັນລະເທົ່າໃດ? 40 ບາດບໍ? 100 ບາດບໍ? ທາງສ້າງເອງກໍໄດ້ບໍລຸງ? ໄດ້ ແຕ່ເຮົາຈະສ້າງທົ່ວປະເທດບໍ່ໄດ້. ທາງຄົນເຮົາຈະສ້າງນັ້ນບໍ່ແມ່ນໄຮເວ. ລັດຖະບານລາວຈະສ້າງທາງກອກຊອຍຕາມເມືອງນ້ອຍ ລັດຖະບານລາວຈະສ້າງ. ແຕ່ຍີ່ປຸ່ນນີ້ຈະໃຫ້ລົງທຶນ ສີ່ລໍ້ 50 ບາດ ໃຊ່ ສີ່ລໍ້ 50 ບາດ ເຫັນບໍ່? ເຂົາກໍເກັບເອົາແບບນັ້ນ. ທີ່ລຸງເວົ້ານີ້ແມ່ນທາງແຕ່ເໜືອເຖິງໃຕ້ ໄຮເວໃດ໋ ທີ່ລຸງເວົ້ານີ້ໃຫ້ຍີ່ປຸ່ນສ້າງ ຕັ້ງແຕ່ຜົ້ງສາລີຮອດຫຼີ່ຜີ ຈຳພຸ້ນແຫຼະ ແມ່ນໃຫ້ຍີ່ປຸ່ນສ້າງໄຮເວ ໄຮເວສຸດປະເທດນີ້ນະ. ສ່ວນທາງປະຈຳເມືອງຈຳແຂວງຫັ້ນນະ ອັນນັ້ນບໍ່ໄດ້ເສຍ. ລຸງເວົ້ານີ້ແມ່ນໄຮເວເນາະ ລຸງຈະອອກຄວາມຄິດເຫັນໄຮເວ ໃຫ້ຍີ່ປຸ່ນຮັບເໝົາ ຂຶ້ນທາງໜຶ່ງ ລົງທາງໜຶ່ງ ສອງເສັ້ນ. ເລກທີ 13 ບໍ? ໃຫ້ເປັນເລກທີ 14 ຂະໜານກັນສອງທາງ. ເລກທີ 13 14. ໃຫ້ຍີ່ປຸ່ນສ້າງ. ອັນນີ້ແຫຼະພີ່ນ້ອງ ຖ້າເຮັດແບບນີ້ນະ ຄັນລັດຖະບານຢາກເອົາຄວາມຄິດຂອງລຸງໄປສ້າງຕົວນີ້ກໍໄປ ລຸງສະໜັບສະໜູນລັດຖະບານອັນນີ້ເດ້ ເອົາໄປເຮັດເດີ ໃຫ້ມັນມີໄຮເວ. ຍີ່ປຸ່ນວ່າລົດໄຟໃຕ້ດິນມີທາງດ່ວນ ແນວໃດກໍໄດ້ ໃນວຽງຈັນຫັ້ນນະ ບໍ່ຢາກໃຫ້ເຮັດປານໃດ ອັນລົດໄຟໃຕ້ດິນນະ ເພາະວ່າວຽງຈັນມັນເປັນພື້ນນ້ຳ ມັນອັນນະ ມັນມີຊັບພະຍາກອນ ມັນມີຫຍັງ ເຮົາບໍ່ຢາກໃຫ້ສ້າງທາງລົດໄຟໃຕ້ດິນຫັ້ນນະ. ຢູ່ໃນດິນວຽງຈັນຫັ້ນມີບໍ່ນ້ຳມັນ ມີບໍ່ແກັສ ມີບໍ່ແຮ່ທາດຫຼາຍຢ່າງ ເປັນຫຼັກສັນຈອນຂອງລາວ ນີ້ແຫຼະ. ດັ່ງນັ້ນ ຄວາມຫວັງນີ້ ເຮົາຫວັງກັບຍີ່ປຸ່ນວ່າ ຖ້າຍີ່ປຸ່ນເຂົ້າມາມີບົດບາດໃນລາວຫັ້ນນະ ໃຫ້ຍີ່ປຸ່ນສ້າງທາງເລກທີ 14 ຄຽງຂ້າງກັບເລກທີ 13 ແລ້ວທາງທີ່ມັນລຳບາກທີ່ສຸດ ບ່ອນມັນໄປເທິງພູນະ ໃຫ້ເຈາະລອດພື້ນ ຫຼືວ່າເກືອນໜ້າຜາລົງມາໃຫ້ມັນພຽງ ເຮັດທາງ ໃຫ້ຍີ່ປຸ່ນເຮັດ ເຂົາຮູ້ດອກ ເຂົາຮູ້ເຮັດ ເພາະຍີ່ປຸ່ນເຂົາປະສົບການສູງເລື່ອງນີ້ນະ ເນາະ. ເຮົາມີຄວາມຫວັງກັບຍີ່ປຸ່ນເດີ ໂຕນີ້ເດີ. ຍີ່ປຸ່ນນັ້ນຢາກສ້າງເມືອງລາວແຕ່ດົນແລ້ວ ຕັ້ງແຕ່ສະໄໝກ່ອນກໍຢາກສ້າງ ແຕ່ຄາສົງຄາມ ຄາພວກຄອມມິວນິດນີ້ ທາງໃຕ້ເຂດຫາດຊາຍຟອງ ນ້ຳມັນກັບແກັສ. ແມ່ນແລ້ວ ໃນເມືອງລາວຫັ້ນເຮົາ ແກັສພວກນີ້ເອົາໄວ້ທີຫຼັງ ເອົາໄວ້ບັດລາວເຮົາພັດທະນາໄດ້ແນວໃດເນາະ ໂຕນີ້ນະ. ດັ່ງນັ້ນເຮົາຈະບໍ່ມີບັນຫາທາງເລັກທາງນ້ອຍເມືອງຫັ້ນນະ ແຂວງໃຜແຂວງມັນສ້າງເອົາໄດ້ອັນນັ້ນນະ ເກັບພາສີແລ້ວກໍສ້າງທາງແຂວງໂຕເອງ ໄປຫາເມືອງຫາບ້ານນັ້ນນະ ອັນສ້າງເອົາເອງອັນນັ້ນນະ. ລົດໄຟແຕ່ພາກເໜືອເຖິງໃຕ້ ປະຊາຊົນລາວໄປມາສະດວກ ອັນນັ້ນ ແຕ່ບໍ່ໄດ້ໝາຍຄວາມວ່າລົດໄຟຂອງຈີນນີ້ໃດ ໂຕຂອງຈີນນີ້ຍາກແຫຼະສຳລັບເຮົານີ້ນະ ແຕ່ວ່າເຮົາຈະພະຍາຍາມລົບລ້າງໂຕນີ້ ເຮົາຈະພະຍາຍາມຍຶດໂຕນີ້ ຕັດຈາກນີ້ບໍ່ມີ ສູນ ເຫຼືອສູນ ຄັນຊິຢູ່ກໍຢູ່ ຄັນຊິເອົາກໍເອົາ. ສະບາຍດີເສລີປາຊາ. ຖ້າຈີນຢາກລົງທຶນຕໍ່ໄປ ໝາຍຄວາມວ່າລົບໜີ້ໃຫ້ເຫຼືອສູນ. ລົດໄຟນີ້ມອບໃຫ້ຈີນເປັນເຈົ້າຂອງ ແຕ່ລົບໜີ້ໃຫ້ລາວບໍ່ໃຫ້ມີຈັກກີບ. ໃຫ້ຈີນເຊັນສັນຍາຕໍ່ໄປ 25 ປີ ໝົດ 25 ປີແລ້ວກັບບ້ານ ຄວບຄຸມກຳນົດລາຄາ ສຳລັບລົດໄຟຈີນເດີ ປົດໜີ້ເຫຼືອສູນ ບໍ່ມີໜີ້. ກວດສອບເລື່ອງເຊັນສຳປະທານແມ່ນໃຜເອົາໄປ? ແມ່ນແຫຼະ ແຄນເຊິລເລື່ອງສັນຍານັ້ນນະ. ບໍ່ແມ່ນບໍ່ໃຫ້ມີສິດເດ້ ມີສິດ ແຕ່ເຈລະຈາໃໝ່ ແຄນເຊິລ ໝາຍຄວາມວ່າເຊັນກັນໃໝ່. ເຈົ້າມີສິດຕັ້ງແຕ່ມື້ນີ້ເປັນຕົ້ນໄປ 25 ປີ ເຈົ້າເກັບເອົາຄ່າລົດໄຟເຈົ້າ 25 ປີ. ແຕ່ຂ້ອຍບໍ່ມີໜີ້ ລັດຖະບານບໍ່ມີໜີ້ກັບເຈົ້າ. ໃຜຢາກຂີ່ກໍຂີ່ລົດໄຟ ໃຜບໍ່ຢາກຂີ່ກໍໄຮເວຂ້ອຍສ້າງແລ້ວ. ຖ້າເຈົ້າໄປບໍ່ລອດ 25 ປີແລ້ວ ຂ້ອຍກໍເອົາຄືນແລ້ວ. ຖ້າເຈົ້າເກັບເງິນບໍ່ກຸ້ມທຶນ ນັ້ນເລື່ອງຂອງເຈົ້າ ເປັນການລົງທຶນ. ຂ້ອຍໃຫ້ເຈົ້າເປັນເຈົ້າທຶນ ຂ້ອຍບໍ່ເປັນໜີ້ກັບເຈົ້າ ແລ້ວຂ້ອຍກໍບໍ່ຢືມເຈົ້າອີກ. ກຳໄລເຈົ້າກໍເອົາໄປໂລດ ຂ້ອຍບໍ່ເອົານຳເຈົ້າ. ແລະຍີ່ປຸ່ນສ້າງໄຮເວໃຫ້ເຮົາແລ້ວ ຖາມວ່າພວກເຈົ້າຢາກຂີ່ລົດໄຟກໍຂີ່ ແລ້ວມັນຊິໄດ້ທຶນຄືນບໍ່ລະ ບັກຍີ່ປຸ່ນນັ້ນນະ? ສະບາຍດີສົມລິດ. ນັ້ນ ເຮົາມອບໃຫ້ມັນເລີຍນະ ແຕ່ວ່າລົດນີ້ບໍ່ໃຫ້ລັດຖະບານລາວຕິດໜີ້. ລັດຖະບານທີ່ຂຶ້ນມາໃໝ່ນີ້ບໍ່ມີໜີ້ກັບຍີ່ປຸ່ນ ບໍ່ມີໜີ້ກັບຈີນ ບໍ່ຜູກພັນຫຍັງກັນເລີຍກັບລັດຖະບານໃໝ່. ປົດໜີ້ບໍ່ມີ 25 ປີ. ໃຫ້ມັນ 25 ປີ ບັກຈີນນັ້ນນະ. ເອົ້າ ເຈົ້າເປັນເຈົ້າຂອງ 25 ປີ. ໝົດ 25 ປີແລ້ວ ຂ້ອຍຍຶດເອົາລົດໄຟນີ້ລ້າ ຍຶດເອົາລ້າ. ນີ້ແຫຼະ. ແຕ່ວ່າເຮົາມີຫຍັງ? ເຮົາມີທາງໄຮເວຈາກຍີ່ປຸ່ນເດ້. ປະຊາຊົນກໍເດີນທາງໄຮເວນຳຍີ່ປຸ່ນພຸ້ນແຫຼະ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ທ້າວເຈັກໄປໄດ້ຫຼືໄປບໍ່ໄດ້ ເຈົ້າເຈັງເຈົ້າກໍໜີ. ຄັນເຈົ້າເຈັງເຈົ້າກໍຈຳເປັນໜີແຫຼະເດ້. ອັນນີ້ແຫຼະເປັນວິທີການຂອງມັນ. ຄືກັນກັບເຈົ້າໄປລົງທຶນຢູ່ໃສກໍຕາມ ແປະການລົງທຶນນັ້ນ ໄດ້ໃຫ້ 25 ປີເທົ່ານັ້ນ ກຳໄລຫຼືຫຼຸບທຶນເລື່ອງຂອງມັນ. ແມ່ນ 25 ປີຢູ່ໄດ້ ບັກຈີນນັ້ນນະ ລົດໄຟໂຕນີ້ນະ ເຮົາໃຫ້ມັນ ມອບຄືນໃຫ້ມັນ. ມຶງເປັນເຈົ້າຂອງ ມຶງບໍລິຫານ. ມຶງຂາຍແພງ ຄົນບໍ່ຂີ່ກໍເລື່ອງຂອງມຶງ. ມຶງຂາຍຖືກ ມຶງຫຼຸບທຶນກໍເລື່ອງຂອງມຶງ. 25 ປີມຶງໄປ ບັກສີຈິ້ນຜິງກັບບ້ານ. ເອົາກະເປົາກັບບ້ານ ລູກນ້ອງບັກສີຈິ້ນຜິງ. ມັນຊິເປັນເສດເປັນຫຍັງກະຢ່ານະ. ມັນເປັນເສດ ເຮົາກໍຊື້ຕົວໃໝ່ມາໄດ້. ມັນກັບບ້ານແລ້ວ ເຮົາຊື້ຕົວໃໝ່ມາກໍໄດ້ ລຸງໂພ. ຍີ່ປຸ່ນເອົາມາແຮງງາມ. ໃຫ້ຍີ່ປຸ່ນເປັນເຈົ້າຂອງຊະ, ສຳປະທານໃຫ້ຍີ່ປຸ່ນ. ນີ້ ເຮົາບໍ່ສົນນະ ລົດຈີນນະ. ກໍນັ້ນແຫຼະ ເຮົາເວົ້າແບບບໍ່ສົນນະ, ໜີ້ເຮົາບໍ່ເອົານະ ດຽວນີ້ນະ. ເຮົາເຕະໜີ້ ຂ້ອຍບໍ່ຈັກເລື່ອງໜີ້ນີ້, ເຈົ້າເຊັນກັນ ເຈົ້າຄໍຣັບຊັນ. ແຕ່ວ່າຂ້ອຍຍັງໃຫ້ເຈົ້າມີໂອກາດ 25 ປີ ໃຫ້ຫາເງິນນຳລົດໄຟ 25 ປີ ເພື່ອໃຊ້ຊົດເຊີຍເຈົ້າ. 25 ປີແລ້ວເຈົ້າບໍ່ໄດ້ທຶນ ເຈົ້າຫຼຸບທຶນ ເລື່ອງຂອງເຈົ້າ ຂ້ອຍບໍ່ສົນ. ອັນນີ້ຈະແມ່ນຄົນສະຫຼາດ. ບໍ່ແມ່ນຊິຄົນໂງ່ຫົວຄວາຍຄືບັກສົມສະຫວາດ ເລັງສະບັດ ບັກຜີບ້າ ບັກຕາຍຮຸງ ບັກຕາຍດັບ ບັກຕາຍຫ່ານັ້ນນະ, ບັກຕາຍວາຍນັ້ນນະ, ບັກເຈັກແປະ ບັກເຈັກໂຄກ ໝາສີ່ແມ່ມັນນັ້ນ. ນີ້ ໄປເຊັນແລ້ວເອົາເງິນໄປນັ່ງກິນນອນກິນ ຕົ້ມຕຸນປະຊາຊົນ ຫຼອກລວງປະຊາຊົນ ຍັກຍອກເງິນ. ນີ້ ນີ້ແຫຼະ. ດັ່ງນັ້ນຕ້ອງໃຊ້ຫົວຄິດໃໝ່ແທ້ເຮົານີ້ນະ, ປ່ຽນແປງ ລົ້ມລ້າງການກະທຳຂອງພວກຊົ່ວ ພວກໂຈນນີ້ ບໍ່ເອົາ. ເຮົາບໍ່ຕ້ອງການ. ເຮົາຕ້ອງການການປ່ຽນແປງ, ເຮົາຕ້ອງການການພັດທະນາ. ເຮົາຕ້ອງການປະຊາທິປະໄຕ, ເຮົາບໍ່ໄດ້ຕ້ອງການລັດທິອຸບາດ. ລວຍກໍຍຶດຄືນ ບັກໃດລວຍ. ເຈົ້າບໍ່ຕ້ອງຫ່ວງດອກວ່າລວຍ ລວຍນະ. ສົມສະຫວາດ ມຶງຊິເອົາໄປນຳໄດ້ບໍ່? ຕາຍແລ້ວມຶງກໍເອົາແຕ່ແຂ້ວກໍຈ່ອຍໄປຫັ້ນແຫຼ້ວ. ດຽວມັນກໍຕາຍແລ້ວ ບັກສົມສະຫວາດ ເລັງສະຫວັດຫັ້ນ ມັນຊິເອົາຫຍັງໄປນຳໄດ້? ລູກມັນບໍ່ຍັງຢູ່ ຍຶດເງິນນະ ມີເທົ່າໃດ? ໄລ່ເບິ່ງ ໄປນຳຫາເບິ່ງ. ນີ້ແຫຼະ ພວກໃດທີ່ມີເງິນຕອນນີ້ນັ້ນ ຂ້າພະເຈົ້າໄດ້ຍິນວ່າ ຢາກຂາຍເຮືອນໜີແລ້ວດຽວນີ້ນະ, ຢາກຂາຍເຮືອນໜີ. ລາຄາເຮືອນ 3-4 ແສນ ຢາກຂາຍ 80 ພັນ ຢາກຂາຍ 70 ພັນ ດຽວນີ້ນະ. ເປັນຫຍັງຈັ່ງຢາກຂາຍ? ເພາະວ່າໂຕເອງຢູ່ເຮືອນກັບໜ້າທີ່ໂຕເອງ. ຖາມວ່າບັກມັນຢູ່ເຮືອນຫຼັງໃຫຍ່ນັ້ນ ມັນເຮັດຫຍັງ ເຮັດການຫຍັງ? ເຮືອນສ່ຳພະລາຊະວັງ ລົດກໍຫຼາຍຄັນ. ໄປຖາມຄົນໃນບ້ານເຮັດການຫຍັງ? ຄ້າຂາຍຫຍັງ? ມີບໍລິສັດຫຍັງ? ບໍ່ມີ. ເງິນຄໍຣັບຊັນມາ ເງິນກອບໂກຍມາ ມັນຢ້ານ. ນີ້ ມັນໜັກມີດອກ ຮອດຍາມມັນກໍມີແຫຼະ. ຍາມໂຈນຕົກຕ່ຳ ມັນກໍຈົບຕົກຕ່ຳ. ປະຊາຊົນນັ້ນແຫຼະຊິຍຶດນະ. ເຮັດຄືເນປານຫັ້ນແຫຼະ. ບັກໃດເອົາເງິນໄປຕີນະ ຈັບເຕະ. ໂອ້ຍ ຂີ້ອອກຍ່ຽວເຫ່ຍພຸ້ນແຫຼະ. ນົບປະຊາຊົນ ປະຊາຊົນເຕະ. ທະຫານກໍບໍ່ພ້ອມ ຕຳຫຼວດກໍບໍ່ພ້ອມ. ໂອ້ຍ ສົມນ້ຳໜ້າມັນແດ່. ເຖິງປານໃດຊິຮອດໄວໆເດ? ເຖິງປານໃດຈັ່ງຊິຮອດໄວໆເດ? ເງິນຄໍຣັບຊັນ ເງິນຢາບ້າ ເງິນຄ້າປະເວນີ ເງິນຍັກຍອກ ຕາຍຄັກໆ. ຍຶດມັນໂລດ ພວກໂຈນນີ້ນະ. ນີ້ ມັນຢ້ານໂຕນີ້ ມັນຈຶ່ງພະຍາຍາມປິດປາກ ປິດຫູ ປິດຕາປະຊາຊົນ. ມັນພະຍາຍາມປິດບັງປະຊາຊົນນະ. ນີ້ແຫຼະ. ດັ່ງນັ້ນ ຄວາມຫວັງຂອງພວກເຮົານີ້ກັບຍີ່ປຸ່ນເດີ ລູກຫຼານເດີ. ຕຽມໃຈໄວ້ ເຈົ້າຍິງໄອໂກະ ຜູ້ໜ້າຮັກທີ່ສຸດ ເປັນຂວັນໃຈເດີ ໃຫ້ເຈົ້າຍິງໄອໂກະນຳພາເສລີພາບປະຊາທິປະໄຕມາສູ່ລາວ. ນີ້ແຫຼະພີ່ນ້ອງ ລາວເຮົາຕ້ອງເປັນໃຈກັນ.